ກົມການເມືອງ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສູນກາງຄະນະພັກ, ບັນດາພະນັກງານຫຼັກແຫຼ່ງຂັ້ນສູນກາງ ແລະ ທ້ອງຖິ່ນທີ່ນັບຖື ແລະ ຮັກແພງທັງຫຼາຍ. ປະຕິບັດຕາມການຕົກລົງຂອງກົມການເມືອງສູນກາງພັກ, ມື້ນີ້ ພວກເຮົາດຳເນີນກອງປະຊຸມເຜີຍແຜ່ເຊື່ອມຊຶມເນື້ອໃນສຳຄັນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ພ້ອມໆກັນໃນຂອບເຂດທົ່ວປະເທດ. ຄືດັ່ງທີ່ຊາບນຳກັນແລ້ວວ່າ ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໄດ້ຮັບຜົນສຳເລັດອັນຈົບງາມ, ອັນໄດ້ຢັ້ງຢືນຢ່າງຈະແຈ້ງເຖິງຄວາມສາມັກຄີເປັນເອກະພາບສູງ ແລະ ຄວາມຮັບຜິດຊອບຢ່າງເຕັມປ່ຽມຂອງທົ່ວພັກ, ເຊິ່ງໄດ້ຕົກລົງບັນຫາສຳຄັນ ແລະ ເປັນພື້ນຖານຂອງພັກຂອງການປະຕິວັດ ແລະ ຊະຕາກຳຂອງປະເທດຊາດໃນຊຸມປີຕໍ່ໜ້າ. ແຕ່ບັນຫາໃຫຍ່ກວ່າໝູ່ທີ່ຕັ້ງຂຶ້ນແມ່ນ ເຮັດແນວໃດໃຫ້ແນວທາງການເມືອງອັນຖືກຕ້ອງຂອງພັກເຮົາທີ່ຖືກຮັບຮອງເອົາແລ້ວນັ້ນ ໄດ້ຮັບການຈັດຕັ້ງປະຕິບັດ ແລະ ມີປະສິດທິຜົນ, ກາຍເປັນໄຊຊະນະໃນພາກຕົວຈິງ. ມັນຮຽກຮ້ອງໃຫ້ພັກເຮົາຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຄວາມສັກສິດຂອງການຄຸ້ມຄອງບໍລິຫານລັດ ແລະ ການເສີມຂະຫຍາຍບົດບາດສິດເປັນເຈົ້າລວມໝູ່ຂອງປະຊາຊົນໃຫ້ສູງຂຶ້ນ. ຍ້ອນແນວນັ້ນ, ກອງປະຊຸມມື້ນີ້ຈຶ່ງຖືໄດ້ວ່າເປັນກອງປະຊຸມທີ່ມີຄວາມໝາຍສຳຄັນຍິ່ງ, ເປີດສາກໃຫ້ແກ່ການເລີ່ມຕົ້ນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເພື່ອແນໃສ່ ໜຶ່ງ ສ້າງຄວາມຮັບຮູ້ເຂົ້າໃຈເລິກເຊິ່ງຕໍ່ເນື້ອໃນຈິດໃຈສຳຄັນຂອງແນວທາງການເມືອງ ແລະ ແນວທາງການຈັດຕັ້ງ ທີ່ໄດ້ກຳນົດອອກໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນລະບົບ. ສອງ ເຊື່ອມຊຶມກຳແໜ້ນເນື້ອໃນທີ່ຈະໄດ້ນຳພາຊີ້ນຳການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດຕົວຈິງ. ສາມ ສ້າງໃຫ້ໄດ້ແຜນດຳເນີນງານ, ແຜນປະຕິບັດງານລະອຽດຂອງແຕ່ລະຂະແໜງການ ແລະ ທ້ອງຖິ່ນ ທີ່ກຳນົດລະອຽດໜ້າວຽກ, ແຜນຄົນ, ແຜນເງິນ, ຄວາມຮັບຜິດຊອບ, ກຳນົດເວລາຊັດເຈນ, ແທດຕົວຈິງ ແລະ ສາມາດຈັດຕັ້ງປະຕິບັດໃຫ້ໄດ້ຜົນສຳເລັດທີ່ເປັນຮູບປະທຳ. ສີ່ ມີກົນໄກລະບອບແບບແຜນຊີ້ນຳ, ບັນຊາ, ຕິດຕາມ, ກວດກາ, ຊຸກຍູ້, ຈັດຕັ້ງປະຕິບັດທີ່ຖືກຕ້ອງ, ແທດເຖິງ ແລະ ມີຫຼັກວິທະຍາສາດ. ຫ້າ ມີຄວາມເປັນເອກະພາບສູງຢູ່ພາຍໃນ ແລະ ມີຄວາມຕັດສິນໃຈອັນເດັດດ່ຽວ, ກ້າຫານ, ປະດິດສ້າງ ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຂົ້າສູ່ລວງເລິກ ແລະ ເປັນຮູບປະທຳທີ່ແທ້ຈິງ. ບັນດາສະຫາຍທີ່ຮັກແພງ, ກອງປະຊຸມຂອງພວກເຮົາຈະໄດ້ຮັບຟັງການສະເໜີໂດຍລວມກ່ຽວກັບເນື້ອໃນສຳຄັນຂອງໂຄງການການເມືອງ, ລາຍງານການເມືອງທີ່ໄດ້ລາຍງານ ແລະ ຮັບຮອງເອົາໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໂດຍກຳນົດເປັນໂຄງການລະອຽດ ເພື່ອຈັດຕັ້ງປະຕິບັດໃນແຕ່ລະປີ. ສຸດທ້າຍ, ຂ້າພະເຈົ້າກໍຢາກຈະສະຫຼຸບ ແລະ ເນັ້ນໜັກຕື່ມບັນຫາຈຳນວນໜຶ່ງ ເພື່ອເປັນທິດໃຫ້ແກ່ການຈັດຕັ້ງປະຕິບັດຕໍ່ໄປ. ການເຜີຍແຜ່ເຊື່ອມຊຶມເອກະສານສຳຄັນຂອງກອງປະຊຸມໃຫຍ່ຄັ້ງນີ້ແມ່ນການສືບຕໍ່ບຸກທະລຸທາງດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງ ໃຫ້ມີຄວາມເດັດດ່ຽວໜຽວແໜ້ນ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການຕ່າງໆ, ຕ້ານ ແລະ ແກ້ໄຂທັດສະນະຜິດເຂວຕ່າງໆ, ລັດທິຄຳພີກົນຈັກ, ຮັກສາຄວາມສາມັກຄີເປັນເອກະພາບພາຍໃນ ແລະ ພາຍໃນພັກ ແລະ ພາຍໃນສັງຄົມໃຫ້ໜັກແໜ້ນຍິ່ງຂຶ້ນ. ພ້ອມກັນຍູ້ແຮງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ກາຍເປັນຂະບວນການ ຂະບວນການທີ່ກວ້າງຂວາງຂອງມະຫາຊົນທົ່ວສັງຄົມ ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ປະເທດຊາດ ແລະ ປະຊາຊົນ ກໍຄືເຮັດໃຫ້ການນຳພາປົກປັກຮັກສາ ແລະ ພັດທະນາປະເທດຊາດໄປຖືກຕ້ອງຕາມທິດທີ່ໄດ້ກຳນົດໄວ້ຢ່າງໜັກແໜ້ນ. ຫວັງຢ່າງຍິ່ງວ່າ ບັນດາສະຫາຍຈະຍົກສູງຄວາມຮັບຜິດຊອບທາງການເມືອງ ເຂົ້າຮ່ວມຕິດຕາມກອງປະຊຸມເຜີຍແຜ່ເຊື່ອມຊຶມເອກະສານຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ສືບຕໍ່ຄົ້ນຄວ້າ ຜັນຂະຫຍາຍເຂົ້າສູ່ວຽກງານຕົວຈິງຂອງຂະແໜງການ ແລະ ທ້ອງຖິ່ນຂອງຕົນໃຫ້ເປັນຮູບປະທຳຕໍ່ໄປ. ຕາງໜ້າກົມການເມືອງສູນກາງພັກ, ຄະນະເລຂາທິການ, ຂ້າພະເຈົ້າຂໍປະກາດໄຂກອງປະຊຸມເຜີຍແຜ່ເຊື່ອມຊຶມເອກະສານຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.